ສະບາຍດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ. ມື້ນີ້ກໍພໍ້ກັນອີກຄືເກົ່າ ມື້ນີ້ກໍພໍ້ກັນໃນມື້ວັນທີເທົ່າໃດແລ້ວ? ມື້ນີ້ວັນທີ 12 ທີ 13 ແລ້ວ ມື້ນີ້ 13 ເນາະ ວັນນີ້ແມ່ນວັນທີ 13 ເນາະ ເດືອນພຶດສະພາ ປີ 2025. ຕອນນີ້ເຮົາກໍແຈ້ງແລ້ວພີ່ນ້ອງ ແຈ້ງກໍແຈ້ງ ແຈ້ງປະມານ 5 ໂມງ ຍັງມືດຢູ່ ເຮົາເລີຍຖືໂຄມມານຳເນາະ ມາຫາເກັບເຫັດບົດ. ເຫັດບົດກໍເປັນເຫັດບົດທຳມະຊາດນີ້ແຫຼະ ມັນເກີດຕາມນັ້ນນະ ຂອກແຄແຈຮົ້ວເຮົາ ປະມານນີ້ເນາະ. ເພາະວ່າຝົນຕົກລົງມາເນາະ ເຫັດກໍອອກງ່າຍໆ ຝົນຕົກມາມື້ທີໜຶ່ງ ມື້ທີສອງ ອັນນີ້ແມ່ນມື້ທີສາມພີ່ນ້ອງ ມື້ທີສາມ ດອກເຫັດກໍຊິປະມານນີ້ເນາະ. ອັນນີ້ກໍຊິແມ່ນເຫັດບົດທຳມະຊາດພີ່ນ້ອງເອີຍ. ສ່ວນອຸປະກອນຂອງເຮົາໃນມື້ນີ້ກໍຄືຊິແມ່ນ ເບິ່ງ ແສງໄຟອາດຈະແຈ້ງໂພດໄປຈັກ ດຽວ ປຶບ ເອົ້າ ຄືຢູ່ ຄືຢູ່ເນາະ ຄືຢູ່ ເພາະວ່າມັນຈະເຊົ້າ ກໍເຊົ້າມືດ ເກັບພີ່ນ້ອງ ເອົາມືນີ້ແຫຼະເກັບ. ຄັນວ່າເອົາມີດປາດກໍມັນຂຶ້ນກັບສະຖານະການເນາະ ບາງອັນນະ. ດຽວເບິ່ງກະຕ່າກ່ອນ ນີ້ ກະຕ່າເປົ່າໆ. ເປັນໃດເນາະ ຄືອັນນັ້ນ ເບິ່ງ ເປີດແສງຈັກໜ່ອຍ ປັບ ນີ້ ຈັ່ງຊີ້ເນາະພີ່ນ້ອງ ຈັ່ງຊິເຫັນແຈ້ງເຫັນຊັດ. ເກັບເຫັດບົດ ເຫັດບົດອ່ອນໆ. ສ່ວນນີ້ກໍຊິແມ່ນເຫັດທີ່ວ່າເກີດຕາມທຳມະຊາດ ເຫັດບໍ່ໄດ້ໃສ່ເຊື້ອໃສ່ຫຍັງ ເຫັດເກີດຂຶ້ນເອງ ຫຼັງຈາກທີ່ຝົນຕົກມານີ້ກໍເກີດໂລດເນາະ. ໂອ້ ແຂນຢາກບັງກ້ອງພີ່ນ້ອງ ຕ້ອງຂໍໂທດຂໍອະໄພນຳຫຼາຍໆເນາະ ລືມ ບັນຍາກາດເຊົ້າມືດກໍຊິປະມານນີ້ພີ່ນ້ອງ 5 ໂມງແລ້ວ ຫາກຍັງມືດຢູ່. ໄປເລື້ອຍໆ. ຊ່ວງນີ້ກໍໄຖອັນນະ ໄຖຫຸດນາພີ່ນ້ອງ ໄຖຫຸດນາ ກໍໄຖຫຸດນາ ນາຊິຫວ່ານຫັ້ນນະ ໄຖຫຸດນາ. ປ້າ ເຫັດກະຫຼາຍກະດອກກະເດຍ ເຮົາຊິຫວ່ານຝ່າຍໜຶ່ງ ຊິດຳຝ່າຍໜຶ່ງຫັ້ນນະ ກັນໄວ້ ເພາະວ່າປີກາຍນີ້ຜູ້ທີ່ເຮັດນາຫວ່ານນີ້ກໍ ປ້າໂທ້ ສຸດຍອດ ສຸດຍອດ ປີກາຍນີ້. ປີນີ້ກໍຟັງເບິ່ງ ແລ້ວກໍລໍເບິ່ງໄປນຳກັນ ຊິເປັນແນວໃດເນາະ. ໂອ້ ຫຍັງ ຟັງເບິ່ງໄປນຳກັນ. ກໍຢູ່ໃກ້ຄອກໄກ່ແດ່ ຢູ່ໃກ້ຄອກໄກ່ແດ່ ໄກ່ກໍມີແຕ່ໄກ່ຜູ້ ຂັນສະໜັ່ນຢູ່ພີ່ນ້ອງເອີຍ ຂັນສະໜັ່ນ. ໂອ້ ດອກເພິ່ນບານນຳກໍມີ. ເດ້ ຮຽບຮ້ອຍ ຕອນນີ້ແຈ້ງຈັກໜ່ອຍພີ່ນ້ອງ ຫຼຽວເຫັນແລ້ວ ເຫັດກໍໄດ້ ຫຼຽວເຫັນແບບຢາກຊັດເຈນ ບໍ່ໄດ້ໃຊ້ໂຄມໄຟຫຍັງເນາະ. ຕອນນີ້ກໍຊິແມ່ນ 5-6 ໂມງແລ້ວ ດຽວໃຫ້ເບິ່ງເປັນການອ້ອມຮອບກ່ອນວ່າແຈ້ງສ່ຳໃດ ຊິປະມານນີ້ພີ່ນ້ອງເອີຍ. ຫົວດອກເຫັດກໍເຮົາຊິຫາເລາະຕາມຕໍໄມ້ຈິກ ຕໍໄມ້ຈິກ ຫຼືວ່າຕາມອັນນ່າ ຫຼັກຮົ້ວທີ່ເຂົາເຈົ້າຝັງ ສ່ວນຫຼາຍຫຼັກຮົ້ວເຂົາເຈົ້າກໍຊິມີແຕ່ໄມ້ຈິກຫັ້ນລະ. ພວກເຂົາເຈົ້າຝັງອ້ອມໄຮ່ອ້ອມນາເຂົາຫັ້ນນະ ເຮົາກໍຫາໄປປະເພດນັ້ນເນາະ ເຂົາເຈົ້າຊິຝັງໄວ້ຕາມເຂດນາເຂົາເຈົ້າຫັ້ນລະ ຫຼັກຮົ້ວ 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 ພີ່ນ້ອງເອີຍ ອອກຕາມຫຼັກຮົ້ວ ຫຼືວ່າຕໍ. ໂອ້ ກະຕ່າກໍຊິປີນ ມັນກໍຊິເກີດໃນຂ້າງໄຮ່ນາເຂົາເຈົ້າເນາະ ຊິອັນນັ້ນ. ເມື່ອວານນີ້ມັນແດດແດ່ເນາະ ພວກນັ້ນມັນຢາກແຫ້ງແດ່ ມັນແດດຫຼາຍ. ກໍຕອນຄ່ຳກໍຊິມີຝົນຕົກຍິບໆໆ ພີ່ນ້ອງ ວານນີ້. ສ່ວນວ່າມື້ນີ້ກໍຄັນຕາມກົມອຸຕຸວ່າມື້ນີ້ຝົນຊິຕົກ ຕົກແຮງອີກພີ່ນ້ອງ. ດຽວກໍລໍເບິ່ງລໍລຸ້ນນຳກັນ. ສົງໄສຊິໄດ້ໄປການອຶ່ງອີກຮອບທີສາມ ເພາະປີນີ້ເຮົາກໍການອຶ່ງມາແລ້ວສອງເທື່ອເນາະ. ຊິແມ່ນຕົກອີກມື້ແລງກໍຊິແມ່ນເທື່ອທີສາມຂອງການການອຶ່ງຂອງເຮົາ. ເຫັດ ກັດມັນກໍຢາກງາມຢູ່ພີ່ນ້ອງ ແຕ່ມັນອັນນ່າ ແດດຫຼາຍ ແດດແຮງ ແດດແຮງຫຼາຍ. ໂອ້ ຫຍາບອີ່ຫຼີເວີຍ ຄັນຫຍາບນີ້ເຮົາຕ້ອງໃຊ້ອຸປະກອນເສີມ ຄັນບໍ່ໃຊ້ອຸປະກອນເສີມ ເຮົາຊິດຶງບໍ່ອອກເນາະ. ມັນໜຽວອີ່ຫຼີພີ່ນ້ອງ ໜຽວແບບມັນນັ້ນນາ ແບບຂວັນບັກຫອຍຕິດໃນກະດອງຫັ້ນລະ ຕິດໃນກະດອງຫັ້ນລະ ດຶງ ຕົວມັນດຶງບໍ່ອອກ ຫອຍຫຍັງວະ ຫອຍອັນນັ້ນ ຫອຍກາບກີ້ເນາະ ໂຕຫຍັງ ເອັນມັນເພິ່ນວ່າ ເອັນໂຕຈັບຕິດກັບດອງ ຄືແນວນັ້ນແຫຼະ ໜຽວໆ ຫຍາບໆ ຈັ່ງຊັ້ນແຫຼະ ຂຶ້ນກັບບາງບ່ອນເດ້. ສ່ອງກະຕາ ສ່ອງກະຕາອີກເທື່ອພີ່ນ້ອງ ໄດ້ແລ້ວປະມານນີ້ບາດນີ້ ຖືວ່າພໍແກງ ພໍແກງ. ດຽວມາສ້າງຕໍ່ກັບນີ້ກໍເຫັນອີກ ດູ ເອົາ ອອກງ່າຍຢູ່ ຖືວ່າອອກງ່າຍຢູ່ບັດນີ້ ກໍດີແລ້ວນະພີ່ນ້ອງເອີຍ ຜູ້ທີ່ຫຍ້ຳງ່າຍ. ນີ້ຄືຫຼືບແທ້ເນາະ ອັນນີ້ເອົາໄດ້ຢູ່ບໍ່ດີ ໄດ້ຢູ່ເນາະ ໄດ້ກໍເດັດ. ເຮົາກໍເລາະມາອີກ ພໍ້ອີກພີ່ນ້ອງ ໜຶ່ງຕໍ ພໍໄດ້ເກັບຢູ່ ກໍບໍ່ຖືວ່າອອກເຕັມຕໍເຕັມຫຍັງເນາະ ເພາະວ່າມັນກໍເປັນເຫັດຕາມ ເຫັດທຳມະຊາດນະ ຕາມໃຈມັນຊິອອກ ມັນວ່າ ບໍ່ຄືເຫັດທີ່ເຂົາເຈົ້າໃສ່ເຊື້ອນະ ໃສ່ເຊື້ອ ເພາະວ່າມັນມີເຊື້ອຫຼາຍເດ້. ອັນນີ້ເຫັດທຳມະຊາດເນາະ ຕາມໃຈເພິ່ນຊິອອກ ອັນນີ້ ອອກຫຼາຍກໍບໍ່ໄດ້ເນາະ ແນວຂອງເພິ່ນເກີດຕາມທຳມະຊາດ. ຖືວ່າບັນຍາກາດມື້ນີ້ກໍທ້ອງຟ້າອຶມຄຶມເດ້ພີ່ນ້ອງ ດຽວຊິບັນຍາກາດໃຫ້ເບິ່ງ ຖືວ່າບັນຍາກາດກໍຖືວ່າຄືຢູ່ ຄືຕາມເຂົາເຈົ້າວ່າຝົນຊິຕົກແຮງຢູ່ມື້ນີ້. ບັນຍາກາດພີ່ນ້ອງ ຄຶ້ມ ຄຶ້ມ ເຮົາມາເລັງໄປຕໍ່ນີ້ ນ່າ ແມ່ນຊິນີ້ ໜ້າຈະແມ່ນພີ່ນ້ອງເອີຍ ນີ້ແມ່ນອີ່ຫຼີ ໂອ້. ຄັນຊິວ່າດອກໃຫຍ່ກໍບໍ່ໃຫຍ່ປານໃດດອກ ກຳລັງອັນນັ້ນກໍມີ ເຮົາກໍເອົາສ່ຳທີ່ເຮົາເອົາໄດ້ຫັ້ນລະ ຄັນປະໄວ້ກໍໝູ່ມາໝູ່ກໍເອົາຄືເກົ່າພີ່ນ້ອງເອີຍ ດຽວເຮົາຊິບໍ່ໄດ້ອັນນ່າ ບໍ່ໄດ້ກິນພີ່ນ້ອງເອີຍ ເຮົາກໍເອົາສ່ຳເຮົາເອົາໄດ້ນີ້ລະ ສ່ຳກິນໄດ້ນະ. ນີ້ ພໍດີນະ ພໍດີຫຍ້ຳກິນສະບາຍໆເລີຍ. ໂອ້ ເປັນປ່ຽງເລີຍນີ້ນະ ເປັນປ່ຽງ. ພີ້ ຢູ່ຂ້າງຕໍກັບນີ້ ໂອ້ຍ ໃນຫຼືບພີ້ ແກະເບິ່ງກ່ອນພີ່ນ້ອງ ຢ້ານມີແມງງອດໃນນີ້ ມີແມງງອດນຳຫົວແລ້ວນີ້. ໂອ້ ກີດອີ່ຫຼີພີ່ນ້ອງເອີຍ ໂອ້ ໃນ ດອກງາມແດ່ເດ້ຂ້າງໃນນີ້ ເດ້ ເຂົ້າໄດ້ແຕ່ນິ້ວມື. ໂອ້ ຄັກຫຼາຍ ຄັກຫຼາຍ. ມັນເປັນກະຕ່ອມແຖວນີ້ ເອົາໂຕນີ້ກ່ອນ ເອິບ ສ່ຳນີ້ພີ່ນ້ອງ ຄັນມື້ອື່ນນະ ມັນ ມື້ອື່ນພຸ້ນລະ ມັນມາຈອບເບິ່ງໃໝ່ ຄັນມັນຊິຍັງ. ເອົາ ສອງກະຕ່າອີກເທື່ອ ນີ້ ຫຼາຍເຕີບແລ້ວບາດນີ້. ສ່ວນນີ້ກໍຊິແມ່ນແຖວຫຼັກຮົ້ວພີ່ນ້ອງ ແຖວຫຼັກຮົ້ວກໍຊິປະມານນີ້ແຫຼະ ມັນກໍຊິອອກສ່ຳຂະໜາດຂອງໄມ້ຫັ້ນແຫຼະພີ່ນ້ອງ ຫຼັກຮົ້ວກໍໄດ້ ຂະໜາດໄມ້ສ່ຳນີ້ກໍຖືວ່າຫຼາຍເຕີບແລ້ວເນາະ ອອກສ່ຳນີ້ກໍພີ່ນ້ອງ ພວກໃນໄມ້ຫຼັກຮົ້ວທີ່ເຂົາເຈົ້າຜ່າ ກັບໜ້າກໍບໍ່ໃຫຍ່ດອກ ບໍ່ເກີນອັນນະ ບໍ່ເກີນ 12 ນະ 12 ເຊັນເພິ່ນວ່າ. ຫຼັກຮົ້ວ ນີ້ເດ້ ໂອ້ຍ ນີ້ມີດອກໜຶ່ງ ຫຼັກລະດອກກໍເອົາພີ່ນ້ອງ ໂຮມໄປເລື້ອຍໆ. ຕອນນີ້ກໍຖືວ່າຝົນກໍເລີ່ມຕົກລົງມາແລ້ວພີ່ນ້ອງ ຕົກມາຍິບໆໆແລ້ວ ເຮົາກໍຊິໄດ້ອຳລາພາຈາກພີ່ນ້ອງກັນເດ້ພີ່ນ້ອງເອີຍ ເພາະວ່າເຮົາຢ້ານອັນນະ ເກີດບັນຫາກັບອຸປະກອນການຖ່າຍຂອງເຮົາ ແມ່ນໂທລະສັບເຮົາຊິມີແນວເປັນເນາະ ເພາະວ່າຝົນຕົກ. ເອົາ ເກັບຫຼັກນີ້ກ່ອນ. ໂອ້ຍ ດອກຂອງເພິ່ນ ດອກງາມໆເລີຍພີ່ນ້ອງ. ອ່ະ ສ່ອງພີ່ນ້ອງເບິ່ງ ສ່ອງເບິ່ງກະຕ່າພຽງສ່ຳນີ້ພີ່ນ້ອງເອີຍ ຝົນຕົກ ໄດ້ພໍ້ກັນໃນຄລິບຕໍ່ໄປເນາະ. ສຳລັບຄລິບນີ້ສະບາຍດີ.